ເຫັດອຶດບໍ່? ເຫັດອຶດ ເຮີ້ຍ ເອົາ ໂອ້ ເຫັດຫຼາຍເລີຍພີ່ນ້ອງ. ດອກໃດດອກນັ້ນພຸ້ນ ສວຍເລີຍ. ໂອ້ ມີແຕ່ດອກງາມໆເລີຍທ່ານຜູ້ຊົມ. ຂ້ອຍຖ່າຍຢູ່ ອັນນີ້ຢູ່ປ່າຕິ ບໍ່ໄດ້ແມ່ນເຫັດສວນຢາງຕິ? ເອີ ບໍ່ໄດ້ເຮັດສວນຢາງເດ້. ມີແຕ່ດອກງາມໆ. ອັນນີ້ລະໂລເທົ່າໃດ? ອັນນີ້ໂລ 70. ສະບາຍດີທ່ານຜູ້ຊົມ, ມື້ນີ້ກໍເປັນມື້ທີສອງແລ້ວທີ່ບ່າວຕຸກໄດ້ມາຖ່າຍຄລິບມາຫາເລາະຊື້ເຫັດປວກທ່ານຜູ້ຊົມ. ມື້ນີ້ລົງໄປເບິ່ງນຳກັນເລີຍ. ຊື້ໄດ້ໄໝ? ໂອ້ ເຫັດປວກຫຼາຍເລີຍພີ່ນ້ອງເອີຍ, ມີແຕ່ດອກຈຸ່ມໆ. ເຫັດແພງອີກ. ເຮັດໄດ້ຄືວ່າແພງ? ແພງ ມັນຊິໝົດແລ້ວບໍ່? ໂອ້ ງາມ. ໂລເທົ່າໃດນີ້ຫະ? ໂລ 80 ເທົ່າໃດ? ໂລ 80. ມື້ວານນີ້ຍັງອັນນັ້ນຢູ່. ນີ້ມັນເຫັດຈຸ່ມ ມັນບໍ່ຍັງມີອ້າຍ. ເຫັດອຶດບໍ່? ເຫັດອຶດ ເຮີ້ຍ ເອົາ ໂອ້ ເຫັດຫຼາຍເລີຍພີ່ນ້ອງ. ດອກໃດດອກນັ້ນພຸ້ນ. ໂລ 70 ບໍ່ ຫຼືໂລ 80? 80. ກະນັ້ນແຫຼະ ກະຫຼຸດໃຫ້ນັ້ນແຫຼະ. ເອົາ 70 ໃຫ້. ບໍ່ ຢູ່ພຸ້ນກໍມີເດ້. ເອີ ເອົາວ່າໂລ 70 ມັນຊິເອົານີ້. ເອື້ອຍຂາຍບໍ່ໄດ້ ເອື້ອຍຊື້ 70 ແລ້ວ. ເຂົາເຈົ້າລະໄປຫາເອົາ. ເຈົ້າກໍຊື້ບໍ່? ຂ້ອຍລະຊື້. ຊື້ມາຂາຍຕໍ່ອີກ. ບໍ່ຊື້ດອກ ລູກນ້ອຍຢູ່. ບໍ່ ຫັ້ນແຫຼະລູກ. ນີ້ແຫຼະເຫັດງາມຫຼາຍ. ອັນນີ້ກໍເຫັດງາມ. ງາມຂະໜາດໃດນີ້ ມຶງຊິຄຸຍເຂົາເບິ່ງ. ໂອ້ ຖ່າຍກໍໃຫ້ເຂົາເຈົ້າມາຊື້ແຫຼະນີ້. ມື້ວານຂ້ອຍຖ່າຍໃຫ້ເຂົາເຈົ້າມາຊື້ເບິ່ງຫຼາຍໆນີ້. ເອີ ຂ້ອຍຖ່າຍໃຫ້ເຂົາເຈົ້າກໍມາຊື້ຊ່ອຍແຫຼະ. ໂອ້ ມີແຕ່ດອກງາມໆເລີຍທ່ານຜູ້ຊົມ. ງາມອີ່ຫຼີ. ຂ້ອຍຖ່າຍຢູ່ທາງເຂົ້າບ້ານຫາດນະ ເຂົາເຈົ້າມາຊື້ຊ່ອຍເບິ່ງຫຼາຍໆນະ. ເຂົາເຈົ້າໂທມາຫາ ເອົາເບີໂທເຂົາເຈົ້າໃຫ້ ເຂົາເຈົ້າມາຊື້ນີ້. ດອນ ແລ້ວໄປສົ່ງກັນຢູ່ເໜືອເດີ ແລ້ວກັນບໍ່ ເດີພີ່ນ້ອງເດີ ທ່ານຜູ້ຊົມເດີ ຖ້າໃຜຢາກມາຊື້ກໍມາຊື້ໄດ້ເນາະ ຢູ່ບ້ານໜອງຫຼວງ. ມາໄດ້ແລ້ວກໍໂທໂຕໄປເອົາແຫຼະ. ງາມໆໆໆ. ຊື້ຊ່ອຍຈັກໂລລະແມ່? ຮະ? ບ້ານໄອ້ທຶກຄັບ ບ້ານໄອ້ທຶກ. ເອີ ນີ້ ຮະ? ກະເຮົາບໍ່ໄດ້ຊື້ເນາະ ເອົາໄປຫາ ເຮັດຫາກໍເຮັດຊື້ມາຄົນລະແນວນ້ອງເອີຍ. ອັນນັ້ນເຂົາເຈົ້າຫາມາບໍ່? ອັນນີ້ເຮົາລະໄປຊື້ນຳເຂົາເຈົ້າເບິ່ງ ຫຍ້າດຽວຄືກັບຫຍ້າດຽວ. ຫຍ້າເຫັດນີ້ເນາະ. ໄປເບິ່ງທາງນັ້ນນະ. ເອົາມາເລີຍ ໃຫ້ມັນຕູ້ເຢັນຫັ້ນນະ. ຖ່າຍຄລິບແມ່ຄ້າຂາຍເຫັດ. ໂອ້ ດອກບານນີ້ເນາະ. ຈຸ່ມກໍມີຫັ້ນເດ. ມີດອກງາມໆ ມີສັນ. ໂລເທົ່າໃດ? ດອກບານໂລ 50 ພັນກີບ. ດອກບານ 50. ອັນນີ້ເດຊະ? ອັນນີ້ນະ ເຈົ້າຂາຍ 70 ຂາຍໄມ່ ຂາຍ 80. ຊື້ໃຫ້ແມ່ຖົງນີ້ຖົງດຽວນີ້ 30. ເຮີ້ຍ ມີແຕ່ທັງ ມີແຕ່ບານ ດອກບານ. ໂອ້ ນ້ຳເຜິ້ງກໍມີເນາະ. ນ້ຳເຜິ້ງກວດເທົ່າໃດ? ນ້ຳເຜິ້ງ 40 ພັນ. ສອງກວດລະ. ຂອງແທ້ເດ້ນີ້ເນາະ. 40 ພັນ ກໍພໍເອົາຢູ່ເດ້. ຊື້ແລ້ວຢູ່ນະ ເອົາລະຊະ. ໂອ້ຍ ວຽນໝອຍດອກນະ. ເອົາລະ. ໝອຍດອກອັນນີ້ ໄປເລາະມັນກ່ອນ ເຮັດຈັງອັນນັ້ນ. ມາເດີພີ່ນ້ອງເດີ ມາຊື້ເຫັດຊ່ອຍເຂົາເຈົ້າເດີນີ້ເດີ ຢູ່ທາງບ້ານໜອງຫຼວງເນາະ. ແລ້ວເຮົາກໍຊື້ຢູ່ຈັກໂລນະ? ເອົາຊ່ອຍລາວຈັກໂລນີ້? ອັນນີ້ກໍແສນ 140,000 ກັບຕົວນີ້ 8 ຂີດ 8 ຂີດລະເທົ່າໃດ? 8 ຂີດໜຶ່ງບໍ່? ມັນມີ 4 ໂລ 8 ຂີດ ອັນນີ້ເປັນໄງ? ກັນໂລ ອັນນັ້ນກໍຄືດຽວນີ້ແຫຼະ 4 ໂລ 4 ໂລກັບ 8 ຂີດ 4 ໂລ 8 ຂີດ ແລ້ວກໍເອົາດອກບານ ກໍຕື່ມໃຫ້ຢູ່ຂ້ອຍນີ້ແຫຼະ ແລ້ວກໍຕື່ມໃຫ້ມັນກາຍແລ້ວ ມາ 4 ໂລນີ້ຮະ ບໍ່ 4 ໂລນີ້ ໂລລະອອກ ນີ້ ມັນກໍມາງາມນີ້ ພີ່ເດ້ ຈູມກໍໄດ້ເນາະ ໂອ້ ເຫັດອອກ ອອກກ່ອນໝູ່ທຸກປີເນາະ ເຫັດຢູ່ບ້ານເຈົ້ານີ້ເນາະ ວານນີ້ກໍຊື້ ແຊບຂະໜາດກ້ອຍວານນີ້ ແມ່ນຫັ້ນແຫຼະ ຊື້ໄປໜຶ້ງໄວ້ນະ ມັນຈະໄດ້ມັນເກາະ ເຫັດລະບໍ່ໄດ້ກິນ ແນວມັນແຫຼະ ບ້ານຂ້ອຍລະບໍ່ມີປ່າແລ້ວ ແມ່ນຫັ້ນແຫຼະ ເປັນສວນຢາງ ມີແຕ່ສວນຢາງ ບໍ່ກ້າກິນເດ້ເຫັດສວນຢາງນະ ກິນໃຜກໍຕິດລົດນະ ບໍ່ໄດ້ຄິດເງິນຫວາ ອັນນີ້ຢູ່ປ່າຕິ ບໍ່ໄດ້ແມ່ນເຫັດສວນຢາງຕິ ບໍ່ໄດ້ເຮັດສວນຢາງເດ້ ມີແຕ່ດອກງາມໆ ງາມໆ ນີ້ ນ້ອງເອີຍ ມາຊື້ຊ່ອຍເພິ່ນນະ ເປີດແລ້ວກໍບອກເບິດເລີຍນະ ໝູ່ຢູ່ທ່າແຂກວ່າ ເຂົາເຈົ້າໂທມາຖາມວ່ານີ້ຮະ ເຂົາເຈົ້າໂທມາຖາມວ່ານີ້ວ່າ ຢູ່ໃສ ຢູ່ໃສເຫັດຫັ້ນວ່າ ເຂົາຈະຊື້ນະ ຢູ່ພຸ້ນເຂົາເຈົ້າຂາຍໂລລະແສນ 120,000 ອັນແບບນີ້ ແບບນີ້ລະໂລລະ 120,000 ລະແບບນີ້ຮະ ນີ້ 120,000 120,000 ແລ້ວນີ້ ນັ້ນແຫຼະ ຄັນຢູ່ທ່າແຂກເຂົາມາຮັບໄດ້ນີ້ ໂອ້ ເຂົາເອົາໄປແລ້ວນີ້ ເຮົາເອົາຈຸນັ້ນກໍໄດ້ຂາຍ ຈຸນັ້ນກໍໄດ້ຂາຍ ຈັກຂີດອັນນີ້? ຫຶ? ສີ່ຫ້າຂີດ ໄລ່ເທົ່ານີ້ ໄລ່ແຕ່ 30 30 ກໍຮູ້ແລ້ວວ່າ 30 ກັບ ໄລ່ແຕ່ 30 25,000 ເອົາຢູ່ນີ້ ຊິຊ່ອຍຢູ່ຖົງໜຶ່ງ 25 ເນາະ ໂອ້ ເຮັດບາບແຫຼະ ເຮັດບາບຂ້ອຍນີ້ແຫຼະ ຂ້ອຍກໍມາຊື້ ຂ້ອຍກໍຕ່າງຊ່ອຍເຈົ້າໄດ້ນີ້ໄດ໋ ເອົາລະວ່າ 30,000 ເນາະ ບໍ່ແມ່ນ 25 25,000 ເນາະ ຊິຊ່ອຍຖົງໜຶ່ງ ຮະ ຊ່ອຍເຈົ້າຖົງໜຶ່ງນີ້ ຕ່າງຊ່ອຍໄດ້ນີ້ໄດ໋ ຂ້ອຍກໍຊື້ຫຼາຍແລ້ວຜູ້ ເຫັນບໍ່ ມັນຈັກຖົງລະ ຜູ້ແຮ່ງມາຫຼາຍບັດນີ້ ຖົງໜຶ່ງນະ ຕ່າງຊ່ອຍ ຕ່າງຊ່ອຍເຈົ້າຫວາ ມີເງິນທອນຢູ່ບໍ່? ອ້າວ ກໍມີໃບ 50 ນີ້ແຫຼະ ທອນໃຫ້ນີ້ແຫຼະ ໄປຊື້ຊ່ອຍແມ່ເພິ່ນຖົງໜຶ່ງເນາະ ອັນນີ້ເນາະ ດອກບານ ບໍ່ໄດ້ເອົາດອກຈູມພີ່ນ້ອງ ຖົງໜຶ່ງ 25,000 ຂໍຫຼຸດນຳເພິ່ນ ເພິ່ນວ່າ 30 ຂໍຫຼຸດ 25 ມາຊື້ນຳເພິ່ນໄດ້ເດີ ທາງນີ້ເດີ. ເຊວເທີບ ວ່າຊິເອົາລະບໍ່ເອົາ ແຖມເຮັດເອື້ອຍນີ້ນະ 2 ໂລ 2 ໂລທັງຊີ້ກະໂລ 70,000 ນັ້ນແຫຼະ ຂາຍໃຫ້ ເອົາ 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 ວ່າຍາກໄດ໋ ພໍດີ ເອົາ ມັດເລີຍ ຂາຍໃຫ້ ແສນ ຢາກເອົາ ຈັກອັນແລ້ວເນາະ ໂລໜຶ່ງ 2 ໂລໜຶ່ງ ເຄບໍ່ໄດ້ຫັ້ນນະ ປົກກະຕິເອົາໃຫ້ນ້ອງຫວາ ນ້ອງລະໃຫ້ເອື້ອຍນະ ນ້ອງຜູ້ມີກໍເອື້ອຍ ເອື້ອຍບໍ່ມີ ໂອ້ ເຈົ້າໄປດີ ເອົາເທົ່ານີ້ແຫຼະ ເອົາຫຍັງຫຼາຍ ມື້ວານກໍກິນຢູ່ ມັນຫຼາຍເລີຍເດ້ ເອົາຊ່ອຍເຈົ້າ ບໍ່ເອົາຫວາລູກ ບ້ານນະ ໄປ ໄປ 40 ກໍເອົາ ໄປເອົາໄມ້ນີ້ 40 ນີ້ແຫຼະ ລົງເຍາະ ເອົາເບຍມາຂາຍທາງນັ້ນວ່າ ມາເດີພີ່ນ້ອງເດີ ມາຊື້ ຮະ ເຂົ້າມາເລີຍ ນີ້ຊິໄປຖ້າເອົານຳບັກເທິກອີກ ໄປຊ່ອຍໝູ່ນະ ຮັບກ່ອນເຊີ ໂປຣໂມດໃຫ້ເຂົາເຈົ້າກ່ອນ ໃຫ້ເຂົາເຈົ້າມາຊື້ ມາເດີພີ່ນ້ອງເດີ ມາຊື້ເຫັດຢູ່ບ້ານໜອງຫຼວງລະວ່າຊະ ໜອງຫຼວງເນາະ ເມືອງຫີນບູນ ແຂວງຄຳມ່ວນ ມາຊື້ຊ່ອຍເຂົາເຈົ້າເນາະ ຢູ່ສອງຟາກທາງນີ້ແຫຼະເນາະ ເຂົາເຈົ້າຂາຍເຫັດປວກໃໝ່ໆເລີຍ ມື້ນີ້ເປັນມື້ທີສອງ ມື້ສຸດທ້າຍແລ້ວເນາະ ເຫັດປວກກະຢາກອຶດແລ້ວເນາະ ຢາກໝົດແລ້ວ ທາງບ້ານໜອງຫຼວງເພິ່ນເດີ ອັນນີ້ກໍຄືເຫັດປວກທີ່ບ່າວຕຸກ ແລ້ວກໍນ້ອງຊາຍເນາະ ຊື້ມາ ຈັກໂລນີ້? 10 ໂລ 10 ໂລບໍ່? 10 ໂລ ໂລລະ 70,000 ກີບເນາະທ່ານຜູ້ຊົມ ກັບບໍ່? ກັບບັດນີ້ເນາະ ກັບໄປຊື້ບ່ອນໃໝ່. ໄດ້ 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 ໄດ້. ດຽວ ໄປ ກັບ ກັບ ກັບ. ອັນນີ້ບໍ່ຫຼາຍເດ້. ເຮັດເດີ ເຮັດເດີ. ໂອ້ ມີແຕ່ດອກຈູບເນາະ. ເຮັດຢູ່ ເຮັດຢູ່. ດອກບານນີ້ຂາຍແນວໃດ ດອກບານ? ໂລລະ 50 ພັນ ດອກບານ. 50. ເດ້ ໂຕນີ້ຍັງງາມ. ຄັດແລ້ວເນາະ. ໂຕນີ້ຂາຍໄດ້ໃນໂຕນີ້ ເອີ ນີ້ມັນກໍໄດ້. ອັນນີ້ລະໂລເທົ່າໃດ? ອັນນີ້ໂລ 70. 70. ບໍ່ບ່ອນຂາຍເລີຍເດ້ ບໍ່ໃຫ້ຕໍ່ເລີຍ. ບໍ່ມີຕໍ່ເລີຍ. ມີຫຍັງນີ້? ເຫັດເຜາະ. ໄດ້ຮອດເຫັດເຜາະອີກໃຈ. ແສນໜຶ່ງມື້ນີ້ນະ. ອັນນີ້ຮະ ໂລປາຍຢູ່ໄດ໋ ໂລ. ເອົາມາທາງໃດ? ມີຮອດເຫັດເຜາະ. ອັນນີ້ນະ. ອັນນີ້ໂລເທົ່າໃດຊັ້ນນີ້? ໂລດຽວ. ໂລລະແສນ. ລາຄາດຽວ. ຮະ? ເອົາ ແມ່ນໂລ 70 ອັນນີ້ກໍໄດ້. ບໍ່ລະ 80 ໂຕດຽວ. ເບິ່ງຫາ ໄປ 70 ເດ້. ເຈົ້າຊື້ຢູ່ນຳເຂົາເນາະ ຊິເຈົ້າຫາມາໄດ້. ບໍ່ລະ ເຈົ້າຊື້ຕໍ່ບໍ່ນີ້ຮະ? ຊື້ຕໍ່ເຂົາ. ເອີ ພີ່ນ້ອງເອີຍ ມີແຕ່ເຫັດປວກ. ນີ້ກໍຕະຫຼາດເຫັດປວກທາງເຂົ້າບ້ານວັງຕົກເນາະ ທາງເຂົ້າບ້ານຫາດໃຫຍ່ ເມືອງຫີນບູນ ແຂວງຄຳມ່ວນ. ເມື່ອກີ້ນີ້ໄປເບິ່ງຢູ່ໜອງຫຼວງ ອັນນີ້ມາເບິ່ງຢູ່ບ້ານຫາດເນາະ. ໄປໄກໄປໄກມາກໍມາຊື້ໄດ້ຢູ່ທາງເຂົ້າບ້ານຫາດໃຫຍ່ນີ້ແຫຼະ ຄືເກົ່າ ຄືເກົ່າ. ອາດຊິເປັນມື້ສຸດທ້າຍ. ເລີ່ມຢາກໝົດແລ້ວເຫັດປວກນີ້ກໍເນາະ. ຊື້ຊ່ວຍແມ່ຄ້າເພິ່ນແດ່. ເອົາອີກສາມ ເອົາອີກຈັກໂລ? ເອົາອີກຈັກໂລຊານ? 3 ໂລ. ນີ້ເອົາຕ້ອມຫາ. ງາມຢູ່ບໍ່? ເອົານຳເຈົ້າສອງອັນນີ້ຫັ້ນໂລໜຶ່ງ. ເອົາ ຊອຍໄປເລື້ອຍໆ. ເອົາໂຕໃດຊານ? ດອກງາມຢູ່ບໍ່? ງາມໆ. ໂລເທົ່າໃດເຈົ້ານີ້ກະ? 70 ຄືກັນ. 70. 70 ບໍ່? ງາມໝົດ. ເອົາມາ. ງາມຢູ່ຕິ? ງາມ. ຂ້ອຍກໍບໍ່ຮູ້ໃນຊີວິດ. ງາມ. ມັນດອກມັນໃຫຍ່ ມັນແກງ ດອກງາມໆ. ເອົາໂຕນີ້ ເອົາໂຕນີ້. ໂຕນີ້ມັນດອກດຽວ ດອກນ້ອຍ. ໂຕນີ້ດອກນ້ອຍເນາະ. ດອກໃຫຍ່ງາມ ຊົມສະບາຍ. ໄດ້ໃຈ. ໂອ້ ຫຼາຍໃຈແທ້ໆ ເພິ່ນນີ້ກໍໄດ້. ໂຕນີ້ຊະ. ບໍ່ ກູຖາມໂທລະສັບກູນີ້ນະ. ຊື້ຊ່ອຍເພິ່ນສອງຖົງ ໂລລະ 70 140 ພັນ. ໂທຫາເຈົ້ານີ້ແຫຼະ. ແມ່ນໂຕຕິ? ໃສ ໂທຫາເຈົ້າ. ນ້ຳເຜິ້ງນີ້ຊະ ກວດ 50. ໂອ້ ມາຮອດພີ້ລາຄາຕ່າງເນາະ. ສົດໆເລີຍບໍ່ນີ້? ສົດໆເລີຍ. ໂອ້ ສົດຈິງໆເລີຍ. ຄັກຢູ່. ມີເງິນແສນດຽວ ມັນນວນພໍໄດ້ 10 ພັນ. ກໍໄດ້ພໍໄດ້. ເອົາແສນໜຶ່ງມາກ່ອນນີ້ນະ. ໄດ້ປ່ຽນຈະດີ. ຫ້ວຍ ກູມີເງິນນີ້ນະ. ມີແຕ່ແມ່ຄ້າມາຂາຍ. 150,000 ເປັນ 350,000 ແລ້ວເດີ. ເອີ ຮູ້ແລ້ວລະ ຈິງກໍຕາມ ຮູ້ແລ້ວ ໃນບໍ່ໂລ. ໜ້າໃໝ່ເດ້ນີ້ເນາະ. ມື້ວານນີ້ ມື້ວານເຂົາເຈົ້າ ໂອ້ຍ ມື້ວານບໍ່ມີແລ້ວລະ ວ່າ ເອົາມາມື້ເຊົ້ານີ້ ເຈົ້າວ່າໃໝ່ໆ ລາວຊິໄປເອົາ ຖ້າເອົາແມ່. ເອົາກັບກ່ອນ ຊື້ໄດ້ຂາຍມາເດີ. ຈັກໂລບາດນີ້? 10 ໂລ ປາຍ 10 ປາຍ ໂລ 140,000 ໂລ 70.